ສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ມື້ນີ້ກະມາພົບກັບຊ່ອງບ່າວລາວຄົນບ້ານປ່າຄືເກົ່າເນາະ, ເປັນຄລິບແລກພີ່ນ້ອງເອີຍ. ມື້ນີ້ຊິໄປບັກສວນພີ່ນ້ອງເອີຍ, ບັກສອງສາມມື້ນີ້ລະ ແຕ່ຍັງບໍ່ແລ້ວເນາະ, ໄປບັກອີກ. ໄປກັບພໍ່ແມ່ກັບນ້ອງ ໄປ. ບ້ານບໍ່ໜາ. ຮອດແລ້ວພີ່ນ້ອງເອີຍ ໜາວ. ສະບາຍດີກ້ອງໄດ້ລະ. ສະບາຍດີ. ລົດໄຖ ຂຶ້ນລົດໄຖມາພີ່ນ້ອງເອີຍ ສະບຸກສະບຳເພື່ອຊິຮອດ. ໂອ້ຍ ທາງກະດີ ປັກສວນ ໄປກິນຢູ່ແດດພຸ້ນບໍ່ເຂົ້າ? ອ້າຍ ກິນຢູ່ແດດກໍກິນຊະ. ບ່າວເສີມກໍບໍ່ເຄີຍກິນເຂົ້າເຊົ້າດອກພີ່ນ້ອງເອີຍ ແຕ່ກິນລອງເບິ່ງ ມື້ນີ້ຊິກິນລອງເບິ່ງ. ອາຫານດີຕິ ສວນມັນ. ໃກ້ຊິພໍກົ້ນແລ້ວແຫຼະ ມັນກໍດີ. ບໍ່ກວ້າງປານໃດພີ່ນ້ອງເອີຍ ແຕ່ມີສອງສວນ. ວ່າຊິກົ້ນສວນນັ້ນກ່ອນ. ຢາກກິນເຂົ້າບ່ອນອັນນັ້ນແດດວະ ບ່ອນມີແດດວະ. ເຂົ້າກັບປາເລັກ ປາຄັງຄຸກ. ມາກິນເຂົ້າເດີພີ່ນ້ອງເດີ. ໄມ້ນ້ອຍໆ ມັນເປັນສາຍເຂົາລອງ ເຂົາມັນຄ່ອຍເຊື່ອນັ້ນເຫລອ. ເຂົ້າຕຳ ໂອ້. ລັງກະກຽມອຸປະກອນ. ຍັງໄດ້ຈັກສອງຖັງຕິ? ເອີ. ເບິດນີ້ລະກະກັບລະ. ນ້ຳມັນ 50 ພັນບໍ່ຮອດ ອັນ 2 ລິດ 2 ລິດປາຍໜ້ອຍໜຶ່ງເນາະ ຮອດຢູ່ດອກເນາະ. ຮອດສອງນີ້ແຫຼະ. ເອີ ລິດໜຶ່ງ 2,100. ໂອ້ຍ ໜາວ. ມັນນີ້ເບິ່ງບໍ່ຄັກ ເຫ້ຍ ອັນເດ ເຫັນບໍ່? ມັນບໍ່ເຫັນຕິ? ອ້າວ ມັນດຳຄືດຽວ. ມັນທາງຂ້າງນີ້ ຂ້າງຕົວນີ້ ໜ້ານີ້ມັນແປະກັບອັນນີ້ໂລດ ມັນກໍລັບລົງໂລດ. ໂສ້ຂາດເລີຍພີ່ນ້ອງເອີຍ. ຕໍ່ໄດ້ບໍ່? ຕາຢ້ານເນາະ. ຕັດບ່ອນໄມ້ໜີບມາເລີຍ ວ່າມັນຕິດກັບເຫຼັກນີ້ ມືໂດນໜີບນະຫັ້ນນະ. ເອີ ຂາດພຸດເລີຍ. ຕໍ່ໂສ້ພີ່ນ້ອງເອີຍ ບໍ່ໄດ້ໜ້າວຽກເລີຍນະ ມາມື້ນີ້. ອອກມານີ້ພີ່ນ້ອງເອີຍ. ຕົວຕັດມັນໄປຜູ້ໃໝ່ ຢູ່ ໄປຄືຫັ້ນແລ້ວ ໄປຜູ້ໄມ້ກົງໄປຜູ້ ມັນຍຸດລົງເນີງລະ ກະເອົາມັນໄປທາງນີ້ແລ້ວກະຕັດ. ໄປພີ່ນ້ອງເອີຍ ກັບບ້ານບາດນີ້ ຄ່ຳແລ້ວ. ມື້ນີ້ກະເປັນມື້ໜຶ່ງທີ່ເມື່ອຍ ບັກສວນກະຍັງບໍ່ແລ້ວດອກພີ່ນ້ອງເອີຍ. ບັກສວນແລ້ວພຸ້ນແຫຼະ ຍັງຂົນມັນ. ຈັ່ງໃດກະຝາກຕິດຕາມເດີພີ່ນ້ອງເດີ ຝາກເປັນກຳລັງໃຈໃຫ້ແດ່. ໂອ້ ຄືຊິໂປ່ງໃຫຍ່ຢູ່ນີ້ ລຳບັກໃຫຍ່. ແຕກຂາເບິດແລ້ວພີ່ນ້ອງເອີຍ. ໄປໆ ກັບບ້ານ ຂຶ້ນລົດອີແຕງກັບບ້ານ ຕອກ ຕອກ ຕອກ. ຕັດອ້ອຍກິນໄປລະ ເມື່ອຍ. ພາໂລເບິດເລີຍ. ງາມເດ້ ອັນນີ້ຈະພົບວ່າງາມ ລ້າງລະ ລາທ່ານຜູ້ຊົມລະ ເຈີກັນໃໝ່ຄລິບໜ້າເດີ ບາດນີ້ ເຈີກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ສະບາຍດີ ບາດນີ້ ເຂົ້າໃຈໄໝ? ນີ້ຈົບພຽງລົງເທົ່ານີ້ ເຂົ້າໃຈໄໝ? ຈົບພຽງລົງ ບາຍບາຍເນາະ.